ກາບສະບາຍດີ ສະບາຍດີພີ່ນ້ອງສູ່ຄູ່ສູ່ຄົນ. ມື້ນີ້ກໍມາພົບກັບບ່າວຄຳພົງບ້ານນາ ຈະມາແຍ່ໄຂ່ມົດແດງທຸກຄົນ ມີທັງຄຸ. ມື້ນີ້ໄປຫາແຍ່ຕາມຫ້ວຍທຸກຄົນ ຢູ່ຫ້ວຍນ້ອຍທຸກຄົນ ເປັນຫ້ວຍນ້ອຍແຄມບ້ານທຸກຄົນ. ມື້ນີ້ກໍມາຫາຢູ່ຫາກິນ ແຍ່ໄຂ່ມົດແດງທຸກຄົນ ເຮັດການຊັ້ນສູງພີ່ນ້ອງເອີຍ ມາເຮັດການຊັ້ນສູງມື້ນີ້ພີ່ນ້ອງ. ເບິ່ງນຳກັນວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍມື້ນີ້ ເພາະວ່າເພິ່ນແຍ່ໝົດແລ້ວ ແຖວໃດກໍດີພີ່ນ້ອງ. ຊ່ວງນີ້ກໍເດືອນ 3 ໄຂ່ເປ້ງມັນໃຫຍ່ແລ້ວພີ່ນ້ອງເອີຍ ໜ້າຈະໃຫຍ່ເລີຍມື້ນີ້. ຫາກິນສັດປ່າຄືພີ່ນ້ອງ ຂອງແຊບບ້ານເຮົາພີ່ນ້ອງ ຫາຍາກໄດ໋ພີ່ນ້ອງເອີຍ. ວ່າຊິໄດ້ຫຼືບໍ່ໄດ້ພີ່ນ້ອງ ແຕ່ວ່າເຫັນແລ້ວຮັງມັນພີ່ນ້ອງ ວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ ກໍລໍລຸ້ນລໍເບິ່ງນຳກັນທຸກຄົນ. ເຂົາມາແຍ່ແຕ່ວານນີ້ແລ້ວ ອັນນີ້ກໍຮັງໃຫຍ່ ຮັງໜຶ່ງກໍເຂົາແຍ່ແລ້ວ. ຊິໄດ້ຢູ່ບໍ່? ເບິ່ງ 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 ຊິລອງເບິ່ງກ່ອນທຸກຄົນເອີຍ ເບິ່ງ ເບິ່ງທຸກຄົນ ໄຂ່ມົດແດງກ່ອນ. ໄປແຍ່ໄຂ່ມົດແດງກ່ອນພີ່ນ້ອງເອີຍ. ຕອນນີ້ກໍສວຍເຕີບແລ້ວທຸກຄົນ. ມື້ນີ້ຫາກິນສັດປ່າເດ້ພີ່ນ້ອງເດີ ບໍ່ໄດ້ມາແຍ່ດົນເຕີບພີ່ນ້ອງເອີຍ. ສະເພາະປີນີ້ບໍ່ໄດ້ມາແຍ່ໄຂ່ມົດແດງພີ່ນ້ອງ ຫາກໍມາແຍ່ເປັນຄັ້ງແລກໃນທຸກຄົນ. ແຕ່ວ່າຜູ້ອື່ນເຂົາ ທາງບ້ານເຂົາກິນຫຼາຍເທື່ອເລີຍພີ່ນ້ອງ ເຫັນໄຂ່ໃຫຍ່ພີ່ນ້ອງ ໄຂ່ໃຫຍ່ ໄຂ່ເບັງ ຕອນນີ້ກຳລັງຕຶງພີ່ນ້ອງເອີຍ. ຕອນນີ້ໄປລອງແຍ່ເບິ່ງກ່ອນພີ່ນ້ອງ ວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ. ຄົບເລີຍ ຄົບເລີຍ ຄົບເລີຍ. ເອີຍ ຄົບແລ້ວ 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 ຕາຍແລ້ວ ພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຄົບເອົາແທ້ເອົາວ່າພີ່ນ້ອງ. ປາດໂທ້ ແບບນີ້ຄວາມລຳບາກໄຂ່ມົດແດງພີ່ນ້ອງ ເພື່ອຊິໄດ້ກິນພີ່ນ້ອງເອີຍ. ໂອ້ຍ ເບິ່ງນຳກັນພີ່ນ້ອງ ວ່າໄດ້ຫຼືບໍ່ໄດ້. ບ່າວຄຳພົງຕອນນີ້ແຍ່ມາແລ້ວພີ່ນ້ອງເອີຍ. ວ້າ ໂອ້ ທຸກຄົນ ໄດ້ຫຼາຍເຕີບທຸກຄົນ ໄດ້ຫຼາຍເຕີບ ເຫັນແລ້ວບໍ່ທຸກຄົນ? ໂອ້ໂຫ ແມ່ມັນເອົາຂຶ້ນມາແລ້ວ ຕອນນີ້ໄຂ່ນ້ອຍຫຼາຍທຸກຄົນ ເປັນໄຂ່ນ້ອຍຫຼາຍທຸກຄົນ. ໂອ້ໂທ້ ໃຫ້ແມ່ມັນອອກກ່ອນພີ່ນ້ອງ. ໂອ້ ແມ່ມັນຫຼາຍໆ ພີ່ນ້ອງເອີຍ ຊິເອົາໄປກໍມັນຊິກັດເຮົານີ້ ບໍ່ໄຫວເລີຍພີ່ນ້ອງ. ກັດທົ່ວໝົດຕົນໝົດໂຕພີ່ນ້ອງເອີຍ ຕາມແຂ້ງຕາມຂາ. ໂອ້ຍ ພີ່ນ້ອງເອີຍ ພິລຶກພິລ່ຳພີ່ນ້ອງ. ຢາກກິນມົດແດງບໍ່ແມ່ນງ່າຍເດີ ຂອງງ່າຍເດີ ຂອງຍາກພີ່ນ້ອງ ແຕ່ວ່າເປັນຂອງແຊບພີ່ນ້ອງເອີຍ. ແດດຫຼາຍພີ່ນ້ອງ. ທຸກຄົນ ຕອນນີ້ກໍຊິໄດ້ເລາະໄປອີກທຸກຄົນເລີຍ ເພາະວ່າອັນນີ້ກໍເຮົາແຍ່ໃນເດີ່ນຖຽງເຮົາພີ່ນ້ອງ. ຕອນນີ້ ປານນີ້ກໍຊິໄດ້ໄປຫາເລາະພຸ້ນແຫຼະທຸກຄົນເອີຍ ຕາມເປັນທົ່ງນາໄດ໋ພີ່ນ້ອງ ທົ່ງພຽງພີ່ນ້ອງ ທົ່ງນາ. ຕອນນີ້ກໍສວຍເຕີບເລີຍພີ່ນ້ອງ ຊິໄດ້ເລາະ ມັນມີແບບວ່າຫ້ວຍນະທຸກຄົນ ຫ້ວຍນ້ອຍ ຫ້ວຍໃຫຍ່ ສອງຫ້ວຍ ແຕ່ວ່າເຮົາຊິໄປຫ້ວຍນ້ອຍມື້ນີ້ທຸກຄົນ ໄປລຸ້ນຫ້ວຍນ້ອຍ. ຫ້ວຍໃຫຍ່ນີ້ຊິບໍ່ໄປ ມັນໄກເຕີບເລີຍພີ່ນ້ອງ ພຸ້ນແຫຼະພີ່ນ້ອງເອີຍ. ເພາະມັນສວຍແລ້ວ ຕອນນີ້ກໍບໍ່ໄປ ມັນໄກຫຼາຍແລ້ວ. ບັດນີ້ຊິເລາະຕາມຫ້ວຍນ້ອຍ ແລ້ວກໍຊິເມືອບ້ານທຸກຄົນ ວ່າຊິໄດ້ສ່ຳໃດ ກໍໄປລຸ້ນນຳກັນທຸກຄົນ. ມື້ນີ້ກໍມາຫາຂອງກິນສັດປ່າ ອາຫານເຮັດງານຊັ້ນສູງພີ່ນ້ອງ ເວົ້າວ່າຊັ້ນແຫຼະ. ໄຂ່ມົດແດງ ໄຂ່ມົດແດງທຸກຄົນ ຂອງແຊບທຸກຄົນເອີຍ. ຕອນນີ້ກໍຊິໄປຫາກ່ອນທຸກຄົນ ເບິ່ງຮັງມັນທຸກຄົນ ແຕ່ວ່າຄົນແຍ່ຫຼາຍເທື່ອແລ້ວທຸກຄົນ ສ່ຳໃດສ່ຳໜຶ່ງກໍບໍ່ພໍ້ແລ້ວທຸກຄົນ. ຄັນບໍ່ແມ່ນຢູ່ໃນສຸດ ແບບຢູ່ແບບລີ້ທີ່ສຸດແລ້ວທຸກຄົນ ຈັ່ງເຫັນ ເວົ້າວ່າຊັ້ນແຫຼະ. ເປັນຫ້ວຍນ້ອຍທຸກຄົນ. ໄປນຳກັນທຸກຄົນ ໄປເບິ່ງທຸກຄົນ. ຕອນນີ້ຫາຄຸ ອັນນັ້ນກໍຄຸໄຂ່ມົດແດງ ເຮົາກໍໄດ້ຫຼາຍເຕີບ ປະມານຖ້ວຍໜຶ່ງແຫຼະພີ່ນ້ອງ. ແຕ່ບັດນີ້ຊິເລາະໄປອີກພີ່ນ້ອງ ກໍມີໄຂ່ນ້ອຍໄຂ່ໃຫຍ່ພີ່ນ້ອງປົນກັນ. ຕອນນີ້ກະຝົນບໍ່ໄດ້ຕົກ ແຕ່ວ່າຕຶງແລ້ວຕອນນີ້ໄຂ່ທຸກຄົນ. ເດືອນ 3 ກວ່າ ເດືອນ 3 ລາວທຸກຄົນ ຊິເຂົ້າເດືອນ 4 ແລ້ວ. ມື້ອື່ນນີ້ກໍເປັນມື້ດັບທຸກຄົນ ຊິເຂົ້າເດືອນ 4 ແລ້ວທຸກຄົນ ເວົ້າວ່າຊັ້ນແຫຼະ. ມີແຕ່ຊິໄປຫາເລາະກ່ອນທຸກຄົນ ເພາະວ່າມັນຕຶງແລ້ວ ຊ່ວງນີ້ຝົນບໍ່ໄດ້ຕົກກໍຕຶງແລ້ວ ແຕ່ວ່າຝົນຕົກຈັກໜ້ອຍກໍເລີ່ມຕຶງຂຶ້ນແລ້ວທຸກຄົນ. ແຕ່ວ່າຄົນຫາເອົາແທ້ເອົາວ່າເດ້ທຸກຄົນ ຖືວ່າໂຊກໃຜໝານມັນ. ມື້ນີ້ວ່າໄປລຸ້ນເຮົາຊິໄດ້ຫຼືບໍ່ທຸກຄົນເອີຍ ກໍມີໄປລຸ້ນນຳກັນທຸກຄົນ. ອັນນີ້ກໍຈະເປັນຖຽງນາບ່າວຄຳພົງເອງທຸກຄົນ ຢູ່ສວນເອງມື້ນີ້ຫາ. ອໍ ຂັບເບິ່ງໃນສວນກ່ອນທຸກຄົນເອີຍ. ໃນໃສກົກຫວ້າ ບໍ່ມີກົກຫວ້າ. ໂອ້ຍ ບັດນີ້ມາຮອດໃຕ້ແລ້ວບັດນີ້ ເຂົ້າໃນຫັ້ນກໍບໍ່ໄດ້ຊ້ຳພີ່ນ້ອງເອີຍ. ເຫັນຮັງນ້ອຍໆ ບໍ່ໄດ້ແຍ່ຊ້ຳ. ບັດນີ້ຊິມາເລາະເບິ່ງທາງໃຕ້ນີ້ ເປັນຫ້ວຍນ້ອຍທຸກຄົນ. ຕອນນີ້ກໍທ່ຽງແລ້ວ 11 ໂມງປາຍແລ້ວ. ໂອ້ ຢາກເຂົ້າແລ້ວ. ແຍ່ໃສ່ຄຸເດ້ພີ່ນ້ອງ ບໍ່ໄດ້ມີກະຕ່າ ໃສ່ຄຸເຮົາຕັກນ້ຳຫາບນ້ຳນີ້ແຫຼະ. ແມ່ມັນຫຼັ່ງມາທຸກຄົນ. ຄືຢູ່ບໍ່ພີ່ນ້ອງ ຄົນແຍ່ໄຂ່ມົດແດງຄືຢູ່ບໍ່? ແຕ່ວ່າໄດ້ກິນຢູ່ໄດ້ ໝານຢູ່ເດ້ພີ່ນ້ອງເອີຍ ຊິໄດ້ຢູ່ປະມານຖ້ວຍໜຶ່ງພີ່ນ້ອງ. ຕອນນີ້ກໍແນມເບິ່ງຮັງມົດແດງຢູ່ທຸກຄົນ. ໝານຢູ່ ໝານຢູ່ ໄຂ່ນ້ອຍໄຂ່ໃຫຍ່ ຊິແລ້ວຢູ່ເພນພີ່ນ້ອງເອີຍ. ມີແຕ່ພຸ່ມເບັນ ເປັນພຸ່ມເບັນໃສ່ເດ້. ເຫັນນີ້ຈັກຮັງສອງຮັງກໍຍັງໄຄນະ ພໍໄດ້ຕື່ມກັນນີ້. ຕອນນີ້ກໍຊິໄດ້ຂ້າມນ້ຳກ່ອນທຸກຄົນ. ເປັນຫ້ວຍນ້ອຍພີ່ນ້ອງເອີຍ ມີສອງຫ້ວຍສາມຫ້ວຍ ແຕ່ວ່າຫ້ວຍໃຫຍ່ບໍ່ໄດ້ໄປ ມື້ນີ້ມັນໄກທຸກຄົນ. ຕອນນີ້ກໍຊິໄດ້ຂ້າມຫ້ວຍນ້ອຍ ຈັກເລິກຈັກຕື້ນນ້ຳນີ້ກໍດີ. ໂອ້ ຂ້າມກ່ອນທຸກຄົນ. ໂອເລ ໂອເລ ສະບໍ່ເລິກແທ້ນ້ຳນີ້ບໍ່. ປາໂຕ ພຽງຂາພຸ້ນບາດນີ້ ເຮັດແນວໃດ ປຽກແລ້ວບາດນີ້ ປຽກແລ້ວບາດນີ້ຮະ. ບໍ່ໄດ້ພີ່ນ້ອງເອີຍ ບາດນີ້ກໍຊິເລາະພຸ້ນແຫຼະ ຂຶ້ນດົງຂຶ້ນປ່າແລ້ວພີ່ນ້ອງ ຊິໄດ້ກັບບ້ານແລ້ວ. ວ່າຊັ້ນແຫຼະ ເລາະມາແຕ່ຫ້ວຍ ໄດ້ຫຼາຍເຕີບຢູ່ ປະມານຖ້ວຍໜຶ່ງແລ້ວແຫຼະພີ່ນ້ອງ. ກໍຊິໄດ້ເລາະຂຶ້ນທາງດົງທາງປ່າບາດນີ້ພີ່ນ້ອງເອີຍ. ເມື່ອຍໆ ພີ່ນ້ອງເອີຍ. ໂອ້ ແດດ ແດດ. ໂອ້ ແຍ່ແລ້ວບໍ່ ຮັງນັ້ນບໍ່ ຄືວ່າຮັງເກົ່າເລີຍ. ແນມຫານັ່ງຮັງມົດແດງພີ່ນ້ອງ. ສຽງນົກຈໍແຈ ຈໍແຈ ຢູ່ໃກ້ຕົ້ນໄຮພີ່ນ້ອງເອີຍ. ແຍ່ເບິ່ງໄຂ່ມົດແດງກ່ອນພີ່ນ້ອງ. ບໍ່ມີມືກ້ອງ ມືກ້ອງກໍມືກ້ອງເອງເລີຍພີ່ນ້ອງເອີຍ. ມັນບໍ່ໄດ້ຊ້ຳພີ່ນ້ອງເອີຍ. ໄປທາງໃດຄົນກໍແຍ່ໝົດແລ້ວ. ຮັງເກົ່າເຂົາໄປແຍ່ຮັງເກົ່າເຂົາ. ໂອ້ຍ ບໍ່ໄດ້ ບໍ່ມີ ແຖວນີ້ເຂົາເຮັດລຽບໝົດແລ້ວ. ເບິດ ບໍ່ໄດ້ຫຍັງ. ມົດແດງຄົບ ຄົບເບິດເລີຍ. ຄົບຄັກຄົບແນ່ເລີຍພີ່ນ້ອງ. ຖ້າຄົບອີ່ຫຼີລໍພີ່ນ້ອງເອີຍ. ບ່າຍແລ້ວ ຕອນນີ້ປະມານ 1 ໂມງແລ້ວພີ່ນ້ອງ. ຊິໄດ້ກັບບ້ານບໍ່ພີ່ນ້ອງເອີຍ. ຢາກກິນເຂົ້າແລ້ວ ຢາກກິນເຂົ້າແລ້ວພີ່ນ້ອງ. ກັບບ້ານກັບຊ່ອງກ່ອນບາດນີ້. ໂອ້ຍ ຄົບແທ້ຄົບວ່າ. ໂອ້ຍ ມັນສາບອີ່ຫຼີເນາະ ຄົບແຂນຄົບຂາ ຍາກເລີຍ. ມາແຕ່ແຍ່ໄຂ່ມົດແດງພີ່ນ້ອງເອີຍ. ຄົບໝົດແລ້ວ ທັງໃນທັງນອກ ຄົບໝົດແລ້ວ ເຄື່ອງໃນນີ້. ເບິ່ງດູພີ່ນ້ອງ ຢາກກິນມົດແດງນີ້ຍາກພີ່ນ້ອງເອີຍ. ຈັ່ງແມ່ນສາບ ເບິ່ງດູໂຫ ໄຂ່ຢູ່ທາງໃນພຸ້ນພີ່ນ້ອງ. ຕອນນີ້ມີແຕ່ໃບຕອງ ມີແຕ່ລໍເບິ່ງຈັກໜ້ອຍພີ່ນ້ອງເອີຍ ວ່າຊິໄດ້ຫຼາຍຫຼືໄດ້ໜ້ອຍພີ່ນ້ອງ. ໂອ້ ຄວາມລຳບາກຢາກກິນໄຂ່ມົດແດງນີ້ ບໍ່ໄດ້ທຳມະດາເດີພີ່ນ້ອງເອີຍ. ແກະກ່ອນເບິ່ງນີ້ ມັນຂຶ້ນມາແລ້ວ ມີອອກໃຫ້ຂ້ອຍແດ່. ໂອ້ຍ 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 ອອກແດ່ ອອກແດ່ ໂອ້ຍ ມັນຄົບມາແລ້ວຂ້ອຍນີ້ ຕາຍເລີຍຂ້ອຍນີ້ ໝົດແລ້ວ. ປາດໂທ້ ໂອເຄ ໄປເບິ່ງກັນພີ່ນ້ອງ. ໄປສອງຝັ່ງໄປລະ ອັນນັ້ນຈັ່ງເປີຍບໍ່? ອໍ ໂຕ ອໍ ບໍ່ ຄຸຢາກປຽກກິນນີ້ ຂ້ອຍກໍລືມເຊັດກິນນີ້ຮະ. ອ່ະ ຢ່າມັນ ກິນໄປ ປຽກກໍກິນໄປ. ໂອ້ຍ ຜູ້ ເຫັນແລ້ວບໍ່ພີ່ນ້ອງ ໄດ້ຫຼາຍເຕີບ ອາຫານແຊບ ອາຫານແຊບພີ່ນ້ອງເອີຍ. ບ່າວຄຳພົງໄປມື້ນີ້ໝານພີ່ນ້ອງ ໝານ ເຮັດເມນູຫຍັງຈັ່ງແຊບພີ່ນ້ອງເອີຍ. ມື້ນີ້ກະວ່າຊິກ້ອຍດິບຫັ້ນລະພີ່ນ້ອງ ແບບແຊບໆ ໃສ່ເຂົ້າຂົ້ວ ຜັກບົ່ວ ຫົວຫອມພີ່ນ້ອງເອີຍ. ຕຸ້ຍຄັກໆ ເບິ່ງຈັກບາດກ່ອນມື້ນີ້. ໄຂ່ໃຫຍ່ໄຂ່ນ້ອຍນີ້ທຸກຄົນ ກຳລັງເບັງຕອນນີ້ ເພາະວ່າຝົນບໍ່ໄດ້ຕົກຫັ້ນນະພີ່ນ້ອງ. ຄັນຝົນຕົກຫາແຮງເບັງແລ້ວຈັກໜ້ອຍທຸກຄົນເອີຍ. ເສຍແຕ່ມັນປຽກພີ່ນ້ອງ ເພາະວ່າຄຸເຮົາປຽກ ເຊົ້ານີ້ກໍລືມເຊັດພີ່ນ້ອງເອີຍ. ຕອນນີ້ກໍມາເລືອກຍັງໜ້ອຍດຽວພີ່ນ້ອງເອີຍ ກໍໄດ້ຕັກແບ່ງໄປມາພີ່ນ້ອງ ແບ່ງພີ່ແບ່ງນ້ອງພີ່ນ້ອງ ກໍຍັງໜ້ອຍດຽວ ກໍເຮັດກິນໄປນຳແດ່ພີ່ນ້ອງ. ມື້ນີ້ກໍມາເຮັດຊົ່ວໄຂ່ມົດແດງພີ່ນ້ອງ ໃນບັນຍາກາດຍອນທ່ຽງ ກຳລັງຢາກເຂົ້າພີ່ນ້ອງເອີຍ. ໄຂ່ບໍ່ໄດ້ໃຫຍ່ພີ່ນ້ອງ ໄຂ່ນ້ອຍ ຫັ້ນໄຂ່ໃຫຍ່ໄຂ່ນ້ອຍປົນກັນພີ່ນ້ອງ. ສ່ຳນີ້ກໍກິນໄປພີ່ນ້ອງເອີຍ. ແຕ່ຕອນນີ້ມາຊົ່ວເອົາພີ່ນ້ອງ ມາ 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 ແຊບໆນຳກັນພີ່ນ້ອງ ມາເດີພີ່ນ້ອງ. ກຳລັງຊົ່ວໄຂ່ມົດແດງ ຕອນນີ້ມາແຊບໆນຳກັນພີ່ນ້ອງ. ກໍບໍ່ໄດ້ເຮັດຫຼາຍດອກ ພໍກິນນີ້ແຫຼະພີ່ນ້ອງເອີຍ. ມາແຊບໆນຳກັນພີ່ນ້ອງ. ມື້ນີ້ກໍໄດ້ມາກິນເຂົ້າກິນປາພີ່ນ້ອງ ກຳລັງຢາກເຂົ້າຕອນທ່ຽງ ກໍມີຊຸບໄຂ່ມົດແດງແບບແຊບໆພີ່ນ້ອງ. ມາແຊບໆນຳກັນເດີທຸກຄົນ ໃນບັນຍາກາດຍາມທ່ຽງ. ສຳລັບຄລິບນີ້ກໍຊິໄດ້ຈົບສ່ຳນີ້ກ່ອນເດີພີ່ນ້ອງ. ໄປຫາຢູ່ຫາກິນບ້ານນອກຄອກນາເຮົາກໍຍາກ ຂອງຢູ່ຂອງກິນພີ່ນ້ອງ ບໍ່ຢາກມີພໍໄດ້ພີ່ນ້ອງເອີຍ. ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ. ຂໍກາບຄຳວ່າສະບາຍດີ ສະບາຍດີພີ່ນ້ອງ.